ຂັ້ນຕອນເພິ່ນຊິເຮັດອອກຂີ້ປາ ກຽມເຮັດອອກຂີ້ປາຢູ່ເຮືອນນາຍບ້ານກຽມເນາະ ເຮືອນນາຍບ້ານກຽມ. ມື້ນີ້ຊິກິນອັນສູດໂບລານລຸ້ນເກົ່າຂອງບ້ານດອນບ້ານທ່າເຮົາເນາະ ເມືອງເຟືອງ. ກຳລັງກຽມເຄື່ອງຢູ່ ໝໍ້ຊິພໍແລ້ວ ແຕ່ວ່າຫອມຂ້າງບ້ານຂ້າງເຮືອນນັ້ນແຫຼະເນາະ ຢ່າງໜ້ອຍ ມື້ນີ້ກໍເປັນງານໃຫຍ່ພິເສດທີ່ສຸດເລີຍ. ມື້ນີ້ຊິມານັ້ນພີ່ນ້ອງ ມາເຮັດອອກຂີ້ປາຢູ່ເຮືອນນາຍບ້ານ. ອັນນີ້ມີແຕ່ໄພບ້ານນ້ຳຊົງ ແລ້ວກໍໄພນາປາໄພ ແລ້ວກໍເປັນໄພ ຄືວ່າຄົນບ້ານດອນເຮົານີ້ກະເຫຼືອໜ້ອຍເນາະ ຄົນທີ່ວ່າເກົ່າແກ່ ສູດອອກຂີ້ປາ ສູດອອກຂີ້ປາ ທີ່ວ່າປາແລ່ທີ່ເປັນຫຼັກເປັນຕໍເນາະ ທີ່ບ້ານເຮົາທີ່ມານຳພາພວກລູກໃພ້ຫຼານໃພ້ບ້ານດອນເຮົາເຮັດສູດອອກຂີ້ປາເກົ່າຄືນວ່າຊັ້ນເນາະ. ບາງຄົນກໍອາດຊິໄດ້ກິນ ບາງຄົນກໍອາດຊິໄດ້ຊີມເນາະ. ບາງຄົນລູກຫຼານ ອ້າຍນ້ອງໝູ່ຄູ່ຂອງເພິ່ນກໍໄປຢູ່ຕ່າງປະເທດ ເມືອງນອກເມືອງນາ ກໍອາດຊິເຫັນຄລິບນີ້ແລ້ວກໍຄິດຢາກຄິດຮອດບ້ານຮອດເມືອງເນາະ. ຖືວ່າເປັນຜູ້ນຳພາສູດອອກຂີ້ປາຂອງບ້ານດອນເຮົາ ບ້ານດອນບ້ານທ່າ ເມືອງເຟືອງ. ອັນນີ້ເປັນເພີ ອັນນີ້ເປັນເພີເນາະ ເພາະວ່ານ້ອງເພີຫຼານເພີເພິ່ນຢາກໄດ້ສູດອອກຂີ້ປາ ແລ້ວກະປ້າແລ່ເປັນຄົນບ້ານດອນເມືອງເຟືອງ ທີ່ວ່າເປັນຜູ້ຊີ້ນຳ. ຕິດຕາມເບິ່ງເດີ ສູດມັນຊິເປັນແນວໃດກໍບໍ່ຮູ້ເທື່ອວ່າຊິເປັນແນວໃດ. ມື້ນີ້ຊິຂໍຊີມລອງເບິ່ງ ຂ້າພະເຈົ້າກໍຢູ່ເຮືອນນາຍບ້ານພຽງ ຂ້າພະເຈົ້າເຄີຍກິນຢູ່ ແຕ່ບໍ່ຮູ້ຈັກສູດຂອງມັນເດີ ສູດເຮັດເດີ. ຕ້ອງມີສູດເດັດຂອງມັນເດີ. ມື້ນີ້ຊິຊີມລອງເບິ່ງເນາະ ວ່າຂອງບ້ານດອນເຮົາ ສູດຂອງປ້າແລ່ ບໍ່ຈື່ໄດ້ເດີ ບໍ່ຈື່ໄດ້ເດີ. ຕາຢູ່ນະ ຈັກຊິໃຫ້ເບິ່ງເດີ ແຈ່ວບອງບໍ່ໂທດເນາະ ແຈ່ວບອງກໍເບືອ ເບືອ ຊິເບິ່ງແຊບບໍ່ ເພິ່ນຈະສິດສອນໃຫ້ລູກໃພ້ຫຼານໃພ້ເພິ່ນບ້ານດອນສືບຕໍ່ອີກ ເອົາວ່າໃຫ້ອອກຂອງມາໃຫ້ເຊົ່າເພິ່ນວ່າ ໄປຊີມແລ້ວເນາະ ຮອດຢູ່ເນາະ ຊີມເບິ່ງວ່າ. ເນາະ ມາພາກເບຍເນາະ ມາ ຕົວລະສັ່ງເບຍມາ ຄົນລາວເຮົາກິນໄດ້ກິນເບຍເລີຍເນາະ. ໂອເຄ ຊາບ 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 ຂອບໃຈເດີ ປ້າແລ່ເດີ ປ້າແລ່ເດີ. ຕິດຕາມເບິ່ງເດີ ຈັກໜ້ອຍຊິຮູ້ຈັກສູດມັນ ເພິ່ນຊິປະກອບສູດ